ນີ້ຄັນຄືອັນຊາຍກຸງເທບນະ ຄົນໄທມັນ ເຂົາເວົ້າໃຫຍ່ກັນ ເຈົ້າເອົາໂລດ ເຈົ້າໄດ້ເອົາຄົນໄຖນາແຫຼະ ຄົນດຶງຄາດຫັ້ນແຫຼະ ໄຖນາເນາະ ຄົນໄທ ອັນນັ້ນ. ຄັນລາວເຮົາ ເຈົ້າໄປປັກ ເຈົ້າຕ້ອງປັກໄດ້ເບິ່ງແມ້ ທຸງຊາດປະເທດເຮົາເນາະ ຈະລາວຖິ້ມເນາະ ລາວຖິ້ມ ອັນ ວ່າແມ່ນ ຄັນ 17 ແຂວງກໍ ໂອ້ຍ ຕົນນີ້ດູສົງສານເຂົາເດ້ ມີເລື່ອງລາວ ວ່າບັດນະ ຄັນລາວກັບໄທຕໍ່ສູ້ແມ່ນ ກໍລູກປືນຂ້າມໄປຂ້າມມາຈົນມັນໂອ້ຍປຸ້ຍ ແມ່ນຫຍັງ 17 ແຂວງຫັ້ນກໍທຸກ ນ້ຳຕາໄຫຼຕະຫຼອດແມ່ນ ສານເດ້ ສົງສານເດ້ ອັນແມ່ນ ວ່ານັ້ນ. ຄັນມັນຄົນກຸງເທບຢາກມາມີໝູ່ມີຄູ່ຢູ່ 17 ແຂວງ ກໍມາຢູ່ລາວ ເຂົາກໍຈະວ່າ ໂອ້ ຈັ່ງນັ້ນຈັ່ງນີ້ໄດ໋ ມາເຮົາຕ້ອງໄດ້ ໂອ້ ດຽວນີ້ຄືເຮົາເຂົ້າໂຮງຮຽນນຳກັນໄດ້ ເຈາະເລືອດກິນນ້ຳສາບານກັນໄດ໋. ຄັນເຈົ້າຈະມາ ໂອ້ ເຈົ້າຈະເຈັບເຈົ້າຈະແຄ້ນ ເຂົາຈັ່ງນັ້ນຈັ່ງນີ້ ວ່າເຂົາກໍລົມເຈົ້າ ເຮົາຈັ່ງນັ້ນຈັ່ງນີ້ ເຮົາບໍ່ຢາກມາ ຄັນດຽວນີ້ເຮົາເຊັນສັນຍາກັນ ສາບານນຳກັນນັ້ນ ເຈົ້າກໍມາໄດ້ ເຈົ້າເປັນປະຊາຊົນເດ້ ເຈົ້າກໍບໍ່ແມ່ນວ່ານັ້ນ ບາງຄົນກໍບໍ່ແມ່ນວ່າ ເຈົ້າເປັນນາຍຢູ່ຂ້າງ ຈົນສ່ຽງເປັນສ່ຽງຕາຍນຳ ເຈົ້າຊີວິດນຳ ເຈົ້າຊີວິດ ອັນນັ້ນ ບໍ່ໄດ້ວ່າ ໂອ້ຍ ອັນເຈົ້າມັນລູກຫຼານເປັນເຈົ້າສູ້ຊີວິດອັນໃດ ບໍ່ມາ ບໍ່ມາ ແຕ່ແມ້ແຕ່ລູກແຕ່ຫຼານເຂົາກໍຍັງສັ່ງ ເຂົາກໍຢາກມາທາງເຮົາ ບໍ່ເປັນຫຍັງຫັ້ນເນາະ. ແຕ່ຕ້ອງໝັ້ນໃຈວ່າ ກິນນ້ຳສາບານ ສາບານນຳກັນ ກໍວ່າ ເຈົ້າເຫັນໝູ່ຄູ່ 17 ແຂວງຢາກມາ ມີຄວາມສຸກ ອັນ ຂ້ອຍຂໍໄປນຳບໍ່ ລອງສະເໜີ ຂ້ອຍຢາກຢູ່ ແຕ່ຂ້ອຍກໍບໍ່ໃຫ້ເຈົ້າເສຍຫາຍ ສາບານນຳກັນກໍໄດ້ ອັນນະ ອັນນັ້ນ. ເຈົ້າກໍບາງຄົນກໍບໍ່ຮູ້ອີໂນ່ແດ່ແຫຼະ ບາງຄົນກໍປະຊາຊົນ ເຈົ້າແມ່ນຊາຍກຸງເທບ ກໍຈະເວົ້າຫຍັງໄດ້ ຊິດ່າຊິສັ່ງກັນ ດ່າຄົນທີ່ມີບົດມີບາດ ນັ່ງຕິດແຄດວ່າເຈົ້າຊີວິດ ວ່າເປັນເຈົ້າເປັນນາຍ